Fair Value Gap ຫຼື FVG ແມ່ນຫຍັງ ຫຼືມັນຄືຫຍັງ? ເປັນຫຍັງເທຣດເດີຫຼາຍໆຄົນຈຶ່ງມັກໃຊ້ FVG ເພື່ອໃຊ້ໃນການເທຣດຫາຈຸດເຂົ້າບາຍເຂົ້າເຊວ? ສຳລັບຄລິບວິດີໂອນີ້ ນຸດເອງຈະມາພາທຸກຄົນຮູ້ຈັກຄຳວ່າ Fair Value Gap ຫຼື FVG. ດຽວເຮົາໄປເບິ່ງກັນເລີຍ. ກ່ອນອື່ນກໍສະບາຍດີທຸກຄົນເດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອຍໆຂອງນຸດເອງ. ແລະມື້ນີ້ເຮົາກໍຈະມາເວົ້າເຖິງ FVG ຫຼື Fair Value Gap ວ່າມັນໃຊ້ງານແບບໃດ ແລະເຮົາຈະໃຊ້ເທຣດແບບໃດເພື່ອໃຫ້ມັນທຳກຳໄລໄດ້. ດຽວມື້ນີ້ເຮົາໄປເບິ່ງກັນເລີຍ. FVG ຫຼື Fair Value Gap ກໍຄືຊ່ອງວ່າງຂອງລາຄາໃນຄູ່ເງິນນັ້ນໆ, ຊຶ່ງມັນຈະເກີດຂຶ້ນເມື່ອຕອນທີ່ລາຄາເກີດຂຶ້ນຮຸນແຮງ ໃນການທີ່ກຣາຟຖິ້ມຊ່ອງວ່າງເອົາໄວ້ ແລະກໍມີແນວຄິດທີ່ເຊື່ອວ່າກຣາຟຈະສາມາດລົງມາເກັບຂອງໄດ້ ເພື່ອທີ່ຈະດັນລາຄາຂຶ້ນໄປຕໍ່ ຫຼືດັນລາຄາລົງໄປຕໍ່. ໂດຍໜ້າຕາຂອງ FVG ກໍຈະເປັນໜ້າຕາປະມານນີ້ເລີຍ. ແລະໂຄງສ້າງຂອງ Fair Value Gap ຫຼື FVG ກໍຈະມີອົງປະກອບດ້ວຍກັນຢູ່ສາມຢ່າງ. ໜຶ່ງກໍຄືແທ່ງທີໜຶ່ງ, ນັ້ນກໍຄືແທ່ງເລີ່ມຕົ້ນ ແລະແທ່ງທີສອງຈະເປັນແທ່ງກາງ ແລະແທ່ງທີສາມຈະເປັນແທ່ງສຸດທ້າຍ. ແລະນີ້ກໍຈະເປັນຊ່ອງວ່າງຂອງ FVG ແລະການທີ່ຈະມີ FVG ທີ່ດີກໍຄືການຖິ້ມໃສ່ນ້ອຍໆ ຫຼືຊ່ອງວ່າງນ້ອຍໆ. ຖ້າຫາກວ່າຊ່ອງວ່າງໃຫຍ່ກໍໄດ້ຄືກັນ, ແຕ່ວ່າເຮົາຈະຫາຈຸດເຂົ້າເທຣດໄດ້ຍາກ. ວິທີການໃຊ້ງານຫາ Fair Value Gap ງ່າຍໆເລີຍ. ເລີ່ມຕົ້ນຫາໂຄງສ້າງຈາກແທ່ງທີໜຶ່ງ, ແທ່ງທີສອງ ແລະແທ່ງທີສາມ ແລະກໍມາຫາຕົງໄສ້ທຽນຊ່ອງວ່າງລະຫວ່າງແທ່ງທີສອງ, ຊຶ່ງເຮົາຈະເບິ່ງໄສ້ທຽນຈາກແທ່ງທີໜຶ່ງ ແລະແທ່ງທີສາມແບບນີ້ ແລະເຮົາກໍສາມາດມາຫາຈຸດເຂົ້າອໍເດີໃນແຖບລະຫວ່າງນີ້ໄດ້. ແລະກໍຈະມີອີກຮູບແບບໜຶ່ງເນາະ, ຖ້າຫາກວ່າກໍລະນີທີ່ໄສ້ທີສາມຍາວ ແລະບໍ່ມີຊ່ອງວ່າງໃນການຫາ Fair Value Gap ເລີຍ, ຊຶ່ງໂຕນັ້ນຈະບໍ່ແມ່ນ Fair Value Gap ເດີ, ຈະບໍ່ສາມາດໃຊ້ງານໄດ້. ແລະວິທີການໃຊ້ງານ FVG ນີ້ມັນມີຫຼາກຫຼາຍວິທີ, ບໍ່ວ່າຈະເປັນການເຂົ້າຕັ້ງແຕ່ High ຂອງ Fair Value Gap ເລີຍ, ລົງມາແຕະປຶບແລ້ວກໍເຂົ້າໄປເລີຍ, ຫຼືລໍໃຫ້ລາຄາລົງມາແທບໆກາງໂຊນຂອງ FVG ນັ້ນກໍຄື 50% ມາແຕະປຶບແລ້ວເຮົາຈຶ່ງຫາຈັງຫວະເຂົ້າໄປເລີຍກໍໄດ້, ຫຼືເຮົາຈະລໍເຂົ້າທ້າຍໂຊນຂອງ FVG ຫຼືເຂົ້າ Low ຂອງ FVG. ຊຶ່ງຈຳພວກນີ້ເນາະ ຈະລໍໃຫ້ລາຄາລົງມາແຕະປຶບ ແລ້ວມີການຜັກດັນລາຄາຂຶ້ນໄປ ຫຼືມີການຖິ້ມໄສ້ທຽນ ແລະສາມາດຢືນເໜືອ FVG ໄດ້, ກໍຈະເປັນການຄອນເຟີມອີກຮູບແບບໜຶ່ງ. ແລະທີ່ສຳຄັນ ຖ້າຫາກວ່າເຮົາເຂົ້າທ້າຍໂຊນ SL ຈະນ້ອຍ, ແຕ່ເຮົາກໍຈະມີໂອກາດທີ່ວ່າຕົກລົດຫຼາຍຮອບ, ເຊິ່ງມັນບໍ່ມີຜິດ ແລະກໍບໍ່ມີຖືກເນາະ, ມັນຂຶ້ນກັບວ່າແລ້ວແຕ່ເທັກນິກຂອງແຕ່ລະຄົນ, ເພາະວ່າ FVG ເປັນແຄ່ໜຶ່ງໃນອົງປະກອບຂອງການເຂົ້າເທຣດເທົ່ານັ້ນ. ແຕ່ສຸດທ້າຍເນາະ ເຮົາກໍຕ້ອງໃຊ້ໃນເລື່ອງຂອງ Price Action ຫຼືເທັກນິກຢ່າງອື່ນເຂົ້າມາປະກອບນຳ. FVG ຝັ່ງບາຍ ຊຶ່ງໂຕນີ້ນຸດເອງແມ່ນໄດ້ຫຍໍ້ມາທີ່ Time Frame 5 ນາທີ. ໃນ Time Frame 15 ນາທີເນາະ ຈະເປັນ FVG ທີ່ວ່າກອບໃຫຍ່ ແລ້ວກໍກອບກວ້າງ, ນຸດກໍເລີຍຫຍໍ້ມາເບິ່ງ 5 ນາທີ ກໍເລີຍເຫັນໄດ້ຊັດເຈນວ່າ ໃນໂຊນນີ້ມີການຖິ້ມຊ່ອງວ່າງຂອງ FVG ໄວ້ເນາະ, ເຫັນບໍ່? ແລະນີ້ກໍຈະເປັນຊ່ອງວ່າງຂອງ FVG. ໂຕນີ້ຖືວ່າເປັນຊ່ອງວ່າງທີ່ງາມເນາະ, ເປັນຊ່ອງວ່າງທີ່ງາມ ແຕ່ວ່າຈະກວ້າງໜ້ອຍໜຶ່ງ. ທີນີ້ກຣາຟໄດ້ມີການດັນລາຄາຂຶ້ນໄປ ແລະມີການກັບລົງມາເກັບເຄື່ອງ ເພື່ອທີ່ຈະດັນລາຄາຂຶ້ນໄປຕໍ່ໄດ້. ແລະວິທີການເຂົ້າອໍເດີເນາະ, ເຮົາສາມາດເຂົ້າອໍເດີຕັ້ງແຕ່ຕົ້ນໂຊນຂອງ FVG ຫຼືຈະເຂົ້າທີ່ 50% ຂອງ FVG ຫຼືຈະເຂົ້າທີ່ທ້າຍໂຊນກໍໄດ້. ແຕ່ວ່າສ່ວນຫຼາຍເຂົ້າທີ່ທ້າຍໂຊນນີ້ຈະມັກຕົກລົດ, ແຕ່ວ່າເຮົາຈະໄດ້ອໍເດີທີ່ຄອນເຟີມເນາະວ່າລາຄາຈະກັບຂຶ້ນ ຫຼືລາຄາມັນຈະດັນລົງເນາະ, ເຮົາຈະໄດ້ໂຕທີ່ຄອນເຟີມຂຶ້ນ, ແຕ່ເຮົາກໍມີສິດທີ່ຈະຕົກລົດສູງ. ຖ້າຫາກວ່າເຮົາເຂົ້າຕັ້ງແຕ່ຕົ້ນໂຊນ, ວິທີການເທຣດເຮົາຕ້ອງຕັ້ງ SL ຢູ່ເໜືອກອບຂອງ FVG. ຫຼັງຈາກນັ້ນ TP ປົກກະຕິໂດຍທີ່ນຸດເທຣດແລ້ວຈະເກັບພຽງແຄ່ 1,000 ຫາ 1,500 ຈຸດ. FVG ຝັ່ງເຊວ, ຝັ່ງເຊວກໍຈະເປັນຄ້າຍໆຄືກັນ, ການຫາຊ່ອງວ່າງກໍຈະເປັນປະມານນີ້. ນີ້ຄືຊ່ອງວ່າງ, ຊຶ່ງເຮົາຈະໃຊ້ໂດຍລວມແລ້ວ ຈະໃຊ້ແທ່ງທຽນຢູ່ສາມແທ່ງໃນການຫາ FVG ເນາະ. ທີນີ້ເຮົາພົບວ່າໃນໂຊນນີ້ມີຊ່ອງວ່າງຂອງແທ່ງທຽນເນາະ. ທີນີ້ເຮົາລໍໃຫ້ລາຄາຂຶ້ນມາເກັບຂອງ. ເຮົາອາດຈະເຂົ້າຕັ້ງແຕ່ຕົ້ນໂຊນກໍໄດ້ ຫຼືກາງໂຊນກໍໄດ້ ຫຼືທ້າຍໂຊນກໍໄດ້. ຈະເປັນພາບຕົວຢ່າງເນາະ. ຕົວຢ່າງນີ້ນຸດດູໃນ Time Frame ຂອງ 15 ນາທີ, ຈະເຫັນໄດ້ຊັດເຈນວ່າ ລາຄາໄດ້ມີການຖິ້ມ FVG ໄວ້ໂຊນນີ້ ແລ້ວກໍມີການຜັກດັນລາຄາລົງມາ ແລະ ກັບຂຶ້ນໄປເກັບຂອງ, ຊຶ່ງໂຕນີ້ຈະໄດ້ຢູ່ຕົ້ນໂຊນເລີຍເນາະ ອໍເດີນີ້. ຖ້າຫາກວ່າກອບມັນແຄບເນາະ ເຮົາເຂົ້າແຕ່ຕົ້ນໂຊນ SL ເຮົາຕ້ອງຕັ້ງໄວ້ເໜືອກອບ. ທີນີ້ເຮົາກໍເກັບກຳໄລ ສາມາດເກັບໄດ້. ຊຶ່ງໂຊນນີ້ນີ້ເປັນ Time Frame ໃຫຍ່ເນາະ, Time Frame ໃຫຍ່ກໍມີໂອກາດທີ່ລາຄາຈະວິ່ງເຮັດຮອບໄດ້ໄກ. ຊຶ່ງເຮົາສາມາດ ປົກກະຕິ FVG ເນາະ ເຮົາສາມາດເກັບຢູ່ທີ່ Low ເດີມກໍໄດ້ ຄື ຊື້ນີ້ເຮົາກໍເກັບໄວ້ທີ່ high ເດີມເນາະ, high ເດີມກໍຈະຢູ່ບໍລິເວນປະມານນີ້ high ເດີມ. ສ່ວນໄມ້ sell ກໍເກັບຢູ່ low ເດີມ ກໍຈະປະມານນີ້ ເຫັນບໍ່ ທີ່ລາຄາມັນລົງມາແລ້ວຂຶ້ນໄປເກັບຂອງເນາະ. ໂຕນີ້ແຫຼະຈະເປັນວິທີການຫາຈັງຫວະເຂົ້າຕາມ Fair Value Gap ຫຼື FVG. ແຕ່ກໍນັ້ນແຫຼະ ການທີ່ເຮົາຫາຈຸດເຂົ້າເທຣດຕາມ FVG ພຽງແຄ່ FVG ຢ່າງດຽວມັນກໍບໍ່ຄ່ອຍດີ. ເຮົາຈະຕ້ອງໃຊ້ເທັກນິກຢ່າງອື່ນເຂົ້າປະກອບນຳ, ຕົວຢ່າງເຊັ່ນ Price Action ຫຼືໃຊ້ Fibo ນຳ, ຫຼືສາມາດໃຊ້ Price Action ໃນການຫຍໍ້ Time Frame ທີ່ມັນນ້ອຍລົງມາ, ຊຶ່ງມັນກໍຈະເພີ່ມໂອກາດ ແລະ ກໍເພີ່ມເປີເຊັນໃນການເທຣດຂອງເຮົາໃຫ້ແມ່ນຢຳຂຶ້ນ.